ສະບາຍດີໝົດສູ່ຜູ້ສູ່ຄົນເນາະ ສະບາຍດີ. ຄືຕອນນີ້ກະເວລາຕອນເຊົ້າ 7 ໂມງເນາະ ກະຊິໄປຊື້ຢາເນາະ ໄປຊື້ຢາໂຮມເລືອດ ຫຼືວ່າຢາສັກກັນວັກຊີນຂອງຄວາຍເນາະ ເພາະວ່າຊິຊື້ເມືອບ້ານ ວ່າຊິໄປສັກຄວາຍ ເພາະວ່າທາງບ້ານໂທມາວ່າໃຫ້ໄປຫາຢາວັກຊີນ ແລ້ວກໍໄປສັກຄວາຍເນາະ ເພາະວ່າທາງບ້ານເພິ່ນໃຫ້ມາ ທາງບ້ານມັນຊິມາເອົານະ. ຕອນນີ້ກໍກຳລັງຊິກຽມໄປເນາະ ວ່າຊິມາເອົາ ນັ້ນ ຢາວັກຊີນເນາະ ຊິມາສັກ ເພາະວ່າທາງນີ້ ຄືດຽວນີ້ທາງບ້ານເຮົາກະ ຄວາຍງົວ ຫຼືວ່າງົວຄວາຍເຮົານີ້ ເປັນພະຍາດຫຼາຍເນາະ. ຮູ້ສຶກ ມາເບິ່ງນຳກັນ. ແຕ່ວ່າອາກາດໜາວເຊົ້ານີ້ ທັງໜາວທັງເມົາ ຄືນນີ້ກໍເມົາບໍ່ສອດແຈ້ງ ນອນຢ່າງດີເວີຍຄືນນີ້. ກຳລັງຊິໄປເນາະ ໄປເບິ່ງກັນ ຊິມີຢູ່ບໍ່ຢານີ້ ໄປເບິ່ງກັນ. ບາງເທື່ອຊິໝານ ບາງເທື່ອກໍບໍ່ໝານ ບາງເທື່ອກໍຊິໄດ້ ບາງເທື່ອກໍບໍ່ໄດ້ເນາະ ສຳລັບຢານີ້ເນາະ. ພີ່ນ້ອງເອີຍ ຕອນນີ້ກໍຕອນເຊົ້າເວລາ 8 ໂມງ ຄົນມາໃສ່ນ້ຳມັນຢູ່ເມືອງປາກຊ່ອງເຮົາ ໃຊ້ເວລາຍາວຂະໜາດເນາະ ບາງຄົນນີ້ຖ້າ 2-3 ຊົ່ວໂມງເນາະ. ຢູ່ ປຕທ ນີ້ປະມານຫຼັກໜຶ່ງຄວາມຍາວເນາະ ກາຍຫຼັກໜຶ່ງໄປທາງຄວາມຍາວ ກໍເລິກພິລຶກເນາະ ມາແຕ່ເຊົ້າແຮງ. ຕອນນີ້ກໍຮອດຄລີນິກ ຫຼືຮອດຮ້ານຂາຍຢາປະສັດເນາະ. ນີ້ ປາກຊ່ອງເຮົາມີຢູ່ບໍ່ເນາະ? ຕອນນີ້ກໍໄດ້ມາເນາະ ໄດ້ຢາ ຄື 80 ພັນ. ເອົາ ຕອນນີ້ກໍໄດ້ຢາສັກຄວາຍແລ້ວເນາະ ຄືຢາ ກໍຄືຢາເຕົ້າໂຮມເລືອດເນາະ. ຊິເບິ່ງນຳກັນທາງໃນເປັນຈັ່ງໃດເນາະ ມາເບິ່ງນຳກັນ. ໂອ້ ມາເບິ່ງນຳກັນເນາະພີ່ນ້ອງ ມັນຊິເປັນຈັ່ງໃດເດ. ນີ້ກໍໃຫ້ເນາະ. ນີ້ເນາະ ປັບ ທາງໃນນີ້ກໍຊິມີນ້ຳເນາະ ນ້ຳແຂງກໍໃຫ້ ໃສ່ນ້ຳ ເພາະວ່າເປັນວັກຊີນເດ້ ແລ້ວກະນ້ຳແຂງຖົງຢາງ ເພື່ອໃຫ້ມັນເຢັນເນາະ. ນີ້ຢາເຕົ້າໂຮມເລືອດ ເປັນວັກຊີນເຕົ້າໂຮມເລືອດງົວຄວາຍ ໃຊ້ສຳລັບງົວຄວາຍ ສຳລັບສັດ. ວິທີໃຊ້ ສັ່ນໃຫ້ລະລາຍເຂົ້າກ່ອນທີ່ໃຫ້ສັກ ລືບໜັງ 3 ມິນລິດ. ນີ້ເນາະ ນີ້ເນາະ ເບິ່ງ ນີ້ກໍຄືວັກຊີນ ຢາເຕົ້າໂຮມເລືອດເນາະ ລາຄາ 80 ພັນກີບເນາະ. ກ່ອນໃຊ້ເຮົາຕ້ອງສັ່ນ ສັ່ນ ສັ່ນ ສັ່ນກ່ອນເນາະ ແລ້ວເຮົາກໍດູດ 3 ml ເນາະ ຄື 3 ມິນລິລິດ ແລ້ວກໍສັກເຂົ້າລືບໜັງເນາະ. ນີ້ກໍຄືໃຊ້ປ້ອງກັນເນາະ ໃຊ້ເຕົ້າໂຮມເລືອດເນາະ ໃຊ້ສຳລັບງົວຄວາຍ. ນີ້ແຫຼະພີ່ນ້ອງ ສຳລັບຜູ້ໃດສົນໃຈ ຫຼືຜູ້ໃດຢາກໄດ້ກໍສາມາດປຶກສາໄດ້ ຫຼືຕິດຕໍ່ໄດ້ເນາະ ເພາະວ່າເຮົາກໍແນະນຳໃຫ້ເນາະ. ນີ້ຄືວັກຊີນເຕົ້າໂຮມເລືອດ ລາຄາ 80 ພັນເອງເທົ່ານັ້ນເນາະ 80 ພັນ ນີ້ເນາະ ເອົາໄວ້ກ່ອນເນາະ. ອັນນີ້ກໍຄືຢາທີ່ວ່າພໍ່ແມ່ຝາກມາ ຢາພໍ່ແມ່ຊື້ມາໃຫ້ເນາະ ບໍ່ແມ່ນ ພໍ່ແມ່ສັ່ງໃຫ້ຊື້ ເພາະວ່າເມື່ອກີ້ນີ້ເພິ່ນໂທມາວ່າໃຫ້ມາຊື້ຢາ ໃຫ້ວັກຊີນໃຫ້ເນາະ ກໍເລີຍບໍ່ຮູ້ວ່າຂາຍຢູ່ໃສ ກໍເລີຍໄປຖາມຢູ່ຮ້ານ ເຂົາກໍເລີຍມາໃຫ້ເນາະ ກໍເລີຍມາຊື້ລາຄາ 80 ພັນ. ເອົາ ຂໍຂອບໃຈພີ່ນ້ອງທີ່ຮັບຊົມຮັບຢູ່ນີ້ເນາະ ກໍຂໍຂອບໃຈເນາະ. ແຕ່ຈັກໜ້ອຍກໍມື້ອື່ນກໍຊິເມືອບ້ານ ແລ້ວກໍຊິໄປຝາກຢານີ້ເນາະ ແລ້ວກໍໄປສັກຢາເລີຍ. ພີ່ນ້ອງເນາະ. ຂໍຂອບໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ສຸຂະພາບແຂງແຮງເນາະ. ຂໍຂອບໃຈ ບາຍບາຍພີ່ນ້ອງ ບາຍບາຍເດີ. ມີພຽງເທົ່ານີ້ເນາະ ຄລິບນີ້ກໍພຽງເທົ່ານີ້ ເພາະວ່າແບ່ງປັນຄວາມຮູ້ເຊິ່ງກັນແລະກັນເນາະ ທີ່ວ່າເຮົາໃຊ້ຢາ. ສຳລັບຜູ້ໃດທີ່ວ່າບໍ່ທັນຮູ້ຢາສັກງົວສັກຄວາຍ ກໍນີ້ແຫຼະຄືຢາສັກງົວສັກຄວາຍເນາະ. ບາຍບາຍ. ນີ້ກໍເປັນ